ແລະ ໜູກໍຊິຂໍຂອບອົກຂອບໃຈທາງພໍ່ປະຢູນ ແລະກໍແມ່ຢູ່ທາງຝັ່ງໄທ ແລະກໍພໍ່ໃຈບຸນຢູ່ທາງຝັ່ງໄທເດີ ທີ່ຊ່ວຍເຫຼືອລູກເຮັດເຮືອນໃນມື້ນີ້. ໜູກໍຊິຂໍອວຍພອນໃຫ້ພໍ່ໆແມ່ໆ ຈົ່ງມີຄວາມສຸກຄວາມຈະເລີນ ສຸກກາຍສຸກໃຈ ຢູ່ເຢັນເປັນສຸກ ບໍ່ໃຫ້ເຈັບບໍ່ໃຫ້ໄຂ້ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ສຸຂະພາບເຂັ້ມແຂງແຂງແຮງ ໄປມາທາງໃດກໍຂໍໃຫ້ລອດປອດໄພ ເຮັດງານປະການໃດກໍຂໍໃຫ້ປະສົບຜົນສຳເລັດ ການເງິນການງານກໍຂໍໃຫ້ລາບ ຂໍໃຫ້ລື່ນ ຂໍໃຫ້ລ່ຳ ຂໍໃຫ້ລວຍ ຂໍໃຫ້ເຮັງໆປັງໆກວ່າເກົ່າກວ່າເດີມເດີ ພໍ່ເດີແມ່ເດີ. ພໍ່ແມ່ໃຫ້ລູກມາເທົ່າໃດກໍຂໍໃຫ້ພໍ່ ແລະ ແມ່ຈົ່ງໄດ້ຄືນຮ້ອຍເທົ່າພັນເທົ່າເດີ. ພີ່ນ້ອງເອີຍ ເປີດພາບມາກະຢູ່ທີ່ຕະຫຼາດບ້ານກະປື ພີ່ນ້ອງເອີຍ ບ້ານຂອງນ້ອງບຸດສະບາ ພີ່ນ້ອງເອີຍ. ກະທາງນ້ອງເພິ່ນແຊັດມາບອກວ່າ ຖ້າອ້າຍເຂົ້າມາໃຫ້ຊື້ປາມາເລີຍເດີ ເພິ່ນວ່າ ເພາະວ່າຢ້ານປາບໍ່ພໍ ກະໃຫ້ເງິນນ້ອງເພິ່ນໄປແລ້ວມື້ວານນີ້ ແຕ່ວ່າຢ້ານມັນບໍ່ພໍ ກໍເລີຍວ່າຊິຊື້ປາອີກ 2 ໂລ ພີ່ນ້ອງເອີຍ ຢູ່ຕະຫຼາດນີ້ແຫຼະ. ກ່ອນອື່ນກໍກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງ ບໍ່ວ່າຈະເປັນພາຍໃນ ຫຼືວ່າຕ່າງປະເທດ ກໍກາບທັກທາຍສະບາຍດີພີ່ນ້ອງ ເຂົ້າສູ່ຊ່ອງບ່າວສາຍ Channel ຄືເກົ່າຄືເດີມ ພີ່ນ້ອງເອີຍ. ໄປ ດຽວໄປຊື້ປາກ່ອນ ຢ້ານເຮັດບໍ່ທັນມັນສວຍລະ. ເອົາປານິນ 2 ໂລ. ສະບາຍດີເດີ. ຕົວໃຫຍ່ເນາະ. ຕົວໃດ ຕົວໃຫຍ່ກໍໄດ້ ເອົາ 2 ໂລ. ມີຫຍັງເດ້ທີ່ວ່າບໍ່ພໍ? ຕື່ມໃຫ້ເລີຍເດີ 110,000. ຕື່ມໃຫ້ຂີດໜຶ່ງ. ໂອ້ ຂອບໃຈເດີ. 110,000. ຂອບໃຈ ຂອບໃຈ. ຂອບໃຈຫຼາຍໆ. ໄປພີ່ນ້ອງ ມີແຕ່ໄປພໍ້ກັນຢູ່ທີ່ພຸ້ນແຫຼະ ທາງເຮືອນ ຫຼືວ່າຊິແວະໄປຊື້ນ້ຳສົ້ມນ້ຳຫວານອີກ ພີ່ນ້ອງ. ໄປ. ສະບາຍດີເດີ ຊື້ເຕັມຮ້ອຍແດ່. ໃສ່ໃນກະຖົງ. ໂຕນີ້ນຳບໍ່ ພີ່ນ້ອງເອີຍ ເພາະວ່າບາງຢ່າງມີຄົນເຖົ້າຄົນໂອ ໂດຍ ເພາະວ່າທາງນ້ອງເພິ່ນບອກ. ສີ່ ໂຕນີ້ເທົ່າໃດໂຕນີ້? 10,000. ຫຼື 13. ຫຶ? ຫຼື 13. 13 ອີກ. ຕົວ 13 ຕົວ 10,000. ໃຊ່ ມັນຄື ມັນຕ່າງກັນບໍ່? ຕົວນີ້ບໍ່? 10,000. ໂອ້ ລວມເລີຍ. 150,000. 150,000. ຄິດວ່າ 150,000. 156,000 ບໍ່? 155. ອ້າວ 55. ໄປພີ່ນ້ອງ ພຸ້ນແຫຼະພີ່ນ້ອງ ມີແຕ່ວ່າໄປພໍ້ກັນຢູ່ທີ່ວ່າເຮືອນນ້ອງເພິ່ນເລີຍ ເພາະວ່າມັນຂັບລົດເຂົ້າໄປຢ້ານອັນນັ້ນພີ່ນ້ອງ ໄປ. ຈອດຢູ່ນີ້ໄດ້ບໍ່? ໄປພີ່ນ້ອງ ຊື້ນ້ຳສົ້ມນ້ຳຫວານກັບປານິນ. ໂອ້ ໃສ່ແຫຼະນ້ອງເພິ່ນ ໃສ່. ໃສ່ນ້ອງບຸດສະບາ ເຖິງ ໂອ້ ໄວອີ່ຫຼີ ເລິກເນາະ. ສະບາຍດີເດີ. ໂອ້ ໄວເຕີບພີ່ນ້ອງເອີຍ ເຂົາເຮັດ ບໍ່ໄດ້ເຂົ້າມາຕັ້ງແຕ່ຕອນເຊົ້າ ກຳລັງເຂົ້າມາພີ່ນ້ອງເອີຍ ຊື້ອັນນີ້ມາ. ໄປ ດຽວຂຶ້ນໄປເບິ່ງເທິງ. ສະບາຍດີເດີ. ເອົາ ເລືອກເອົາ ມີແຕ່ໂຕແຮງໆເດ້ນີ້ ຢູ່ເທິງ. ເອົາຫຍັງ? ເຮີ້ຍ ທ່ານປອງກໍມາ. ສະບາຍດີເດີ. ທ່ານປອງ ເອົາໂຕໃດດີ ເລືອກເອົາ ເລືອກເອົາ. ເອີ ຍື່ນມາ ໂຕໃດ? ສະຕິງ ເອີ ໂຕໃດກໍໄດ້ ໂຍນມາແລ້ວ ໂຕນີ້ ຫ້ວຍ ສອງໂຕ ແບບວ່າໂຍນເລີຍນີ້ ເອົາໃດ ເລືອກເອົາ. ຢ່າງໃດນີ້? ມັນມີສະຕິງ M100 ແລ້ວກະສະປອນເຊີ. ຂອງແທ້. ໃສລະບ່າວມິກເຮົາຢູ່ໃສ? ໂອ້ ເຮືອນນ້ອງພຸ້ນເນາະ. ມ້ຽນລະບົບລະບຽບ ພີ່ນ້ອງເອີຍ. ພຸ້ນ ສັງກະສີແນວໃດຊິບໍ່ໄດ້ຊື້ໃໝ່ ມ້ຽງໝົດ. ບ່າວມິກ ເອົາຫຍັງ? ນີ້ ບ່າວມິກກໍມາ ແລ້ວກໍທ່ານປອງ ເອົາເລີຍ ເພາະວ່າຄົນກໍຫຼາຍຢູ່ ບໍ່ແລ້ວກໍ ໄປ ດຽວໄປໃຫ້ຢູ່ລຸ່ມອີກ ດຽວໄປໃຫ້ລຸ່ມ ໃຫ້ໄປຫານ້ອງກ່ອນ. ໄດ້ແລ້ວບໍ່? ນ້ຳ ເອົານ້ຳຫຍັງ M100 ບໍ່? ນີ້ບໍ່? ເອີ ເອົາ ຢູ່ໃສ? ໂອ້ ບໍ່ເຫັນ. ເອົາໂຕໃດພໍ່ເຖົ້າ? ເອົາ M100 ເອີ. ຈົນໄດ້ມຸງແລ້ວເພື່ອມາຮອດ. ພໍແລ້ວ ພໍແລ້ວ ເອົາໄວ້ທາງຄົນເດ້ ເອົາຂຶ້ນກໍໄດ້ ພໍແລ້ວ. ຄົບແລ້ວບໍ່ຄົນນີ້? ດຽວໃຫ້ນ້ອງເພິ່ນຈ່າຍ. ເອົາ ເອົາ ນ້ຳຫວານ. ຫຶ? ສະບາຍດີເດີແມ່ ແມ່ເອົາບໍ່? ເອົາ. ໃສ ນ້ອງບຸດສະບາເຮັດກິນບໍ່? ບຸດສະບາເຮັດກິນ. ອໍ ໃສ່ແຫຼະ 100 ບໍ່ລະ? ເອົາໄປໃຫ້ລູກ. ສະບາຍດີເດີ. ເຮັດ ກະທັກທາຍສະບາຍດີຜູ້ໃຫຍ່. ສະບາຍດີເດີພໍ່ແມ່ພີ່ນ້ອງ FC ແລ້ວກະສະບາຍດີເດີຜູ້ໃຫຍ່ໃຈບຸນທຸກໆທ່ານ ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ຢູ່ພາຍໃນ ຫຼື ຕ່າງປະເທດ ກໍຂໍກາບທັກທາຍສະຫວັດດີ ສະບາຍດີເບິດສູ່ຜູ້ສູ່ຄົນເດີ. ກະວ່າຊິມາແຈ້ງທາງນ້ອງເພິ່ນແຫຼະວ່າເງິນເຫຼືອເທົ່າໃດເທົ່າໃດ ເພາະວ່າກະໄດ້ໃຫ້ຊື້ແນວກິນແດ່ ບ່າວໄຊກະຊື້ແນວກິນມາບາງຢ່າງ ຊື້ສັງກະສີ ແລ້ວກະວົງກົບ ແຜ່ນລຽບ. ຕອນນີ້ກະຍັງເຫຼືອຢູ່ 2 ລ້ານພີ່ນ້ອງ ໝົດມື້ວານນີ້ກະ 5 ລ້ານກວ່າ ໝົດຊື້ເຄື່ອງສັງກະສີ ອັນນັ້ນ ຍັງເຫຼືອ 2 ລ້ານ ພໍ່ເພິ່ນຝາກມາ ກະສອງພໍ່ພີ່ນ້ອງເອີຍ ແລ້ວກະແມ່ຄົນໜຶ່ງ ພໍດີສາມຄົນ ເພິ່ນຝາກມາ ກະຊິໃຫ້ນ້ອງ ທີ່ວ່າອັນທີ່ເຫຼືອນີ້ ບ່າວໄຊກະຊິໃຫ້ນ້ອງເພິ່ນເກັບໄວ້ ຫຼືວ່າຊື້ຂອງທີ່ວ່າມັນ ມື້ອື່ນ. ມື້ອື່ນ. ໂດຍ. ຊື້ແນວກິນຊະ ມື້ອື່ນ. ໂດຍ ມື້ອື່ນ. ເພາະວ່າສາຍກໍຍັງຊິໄດ້ເຂົ້າມາອັນນັ້ນແອ້ມທາງມຸງແລ້ວມື້ນີ້ ເພາະວ່າທາງພີ່ນ້ອງຂອງນ້ອງເພິ່ນກໍມາຫຼາຍຢູ່ ມາມຸງເຕັມ. ເງິນຈາກຜູ້ໃຫຍ່. ໂດຍ. ຈັກຄົນນ້ອງບອກ? 10 ຄົນ 10 ປາຍຄົນ. 10 ປາຍຄົນ. ໂດຍ. ໂອ້ ຫຼາຍເຕີບ. ນີ້ ເອື້ອຍມາເປັນແມ່ຄົວເຮັດຂອງກິນຊ່ອຍ ເອື້ອຍກໍສອງຄົນເຮັດຂອງກິນ. ຖ້າບໍ່ມີຜູ້ຄົນມາເຮັດຊ່ອຍກໍມື້ນີ້ກໍໂຕຄົນດຽວບໍ່ເປັນເຮັດຫຍັງ ວົນໄປວົນມາຢູ່ຕອນເຊົ້ານີ້ກໍແລ່ນຫັ້ນແລ່ນນີ້. ໄປ ກຳລັງເຂົ້າມາ ມາກໍຈົນໝູ່ໄດ້ມຸງແລ້ວພັກໜຶ່ງ ເພາະວ່າມື້ວານນີ້ກໍເມືອຄ່ຳແດ່ພີ່ນ້ອງເອີຍ. ນ້ອງເພິ່ນກະ ບ່າວໄຊຍັງບໍ່ທັນໄດ້ແຈ້ງ ອັນທີ່ວ່າຜູ້ໃຫຍ່ເພິ່ນໄດ້ຊ່ວຍເຫຼືອນ້ອງເພິ່ນວ່າມີໃຜແດ່ ໃຜແດ່ພີ່ນ້ອງເອີຍ. ບ່າວໄຊຊິແຈ້ງຕອນນີ້ເລີຍ ກໍມີທັງພໍ່ປະຢູນເດີ ແລ້ວກະພໍ່ຜູ້ໃຫຍ່ໃຈດີຢູ່ຝັ່ງໄທ. ໂດຍ. ພໍ່ປະຢູນນີ້ເພິ່ນໂອນມາໃຫ້ນ້ອງ 6,000 ບາດ ແລ້ວກະພໍ່ຜູ້ໃຫຍ່ຢູ່ຝັ່ງໄທເພິ່ນໂອນມາກະ 4,500. ໂດຍ. ແລ້ວກະແມ່ຢູ່ຝັ່ງໄທເພິ່ນໂອນມາກະ 3,000. ໂດຍ. ຊ່ວຍເຫຼືອທາງນ້ອງ ແຕ່ວ່າພໍ່ປະຢູນນີ້ເພິ່ນໂອນໃຫ້ຊື້ອັນນັ້ນ ວົງກົບ ແລ້ວກະແຜ່ນລຽບ ແລ້ວກະສັງກະສີແດ່ ເພິ່ນນີ້ສາມ ທາງພໍ່ປະຢູນ ແລ້ວກະພໍ່ໃຫຍ່ຢູ່ຝັ່ງໄທເພິ່ນກະໂອນໃຫ້ສັງກະສີ ແລ້ວກະແຜ່ນລຽບ. ໂດຍ. ໃຫ້ນ້ອງ ແລ້ວກະແມ່ຢູ່ຝັ່ງໄທນີ້ໂອນໃຫ້ຊ່ວຍສະເພາະສັງກະສີ ແລ້ວກະຊື້ແນວກິນແດ່ ແລ້ວກະທາງພໍ່ປະຢູນໃຫ້ຊື້ແນວກິນແດ່ ແລ້ວກະໝົດທັງສາມເລີຍ ໃຫ້ຊື້ແນວກິນແດ່ ແບ່ງຊື້ແນວກິນໃຫ້ນ້ອງແບ່ງ. ໂດຍ. ມີທັງໃຫ້ທາງນ້ອງຂອບອົກຂອບໃຈ. ໂດຍ. ເພິ່ນທັງສາມເດີ. ແລ້ວລູກກໍຊິຂໍຂອບອົກຂອບໃຈທາງພໍ່ປະຢູນ ແລ້ວກໍແມ່ຢູ່ທາງຝັ່ງໄທ ແລ້ວກໍພໍ່ໃຈບຸນຢູ່ທາງຝັ່ງໄທເດີ ທີ່ຊ່ວຍເຫຼືອລູກເຮັດເຮືອນໃນມື້ນີ້. ລູກກໍຊິຂໍອວຍພອນໃຫ້ພໍ່ໆແມ່ໆ ຈົ່ງມີຄວາມສຸກຄວາມຈະເລີນ ສຸກກາຍສຸກໃຈ ຢູ່ເຢັນເປັນສຸກ ບໍ່ໃຫ້ເຈັບບໍ່ໃຫ້ໄຂ້ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ສຸຂະພາບເຂັ້ມແຂງແຂງແຮງ ໄປມາທາງໃດກໍຂໍໃຫ້ລອດປອດໄພ ເຮັດງານປະການໃດກໍຂໍໃຫ້ປະສົບຜົນສຳເລັດ ການເງິນການງານກໍຂໍໃຫ້ລາບ ຂໍໃຫ້ລື່ນ ຂໍໃຫ້ລ່ຳ ຂໍໃຫ້ລວຍ ຂໍໃຫ້ເຮັງໆປັງໆກວ່າເກົ່າກວ່າເດີມເດີ ພໍ່ເດີແມ່ເດີ. ພໍ່ແມ່ໃຫ້ລູກມາເທົ່າໃດກໍຂໍໃຫ້ພໍ່ແລະແມ່ຈົ່ງໄດ້ຄືນຮ້ອຍເທົ່າພັນເທົ່າເດີ. ສາທຸເນາະ. ໂອເຄ ມີແຕ່ຈັ່ງຊັ້ນ ໂດຍ ໃຫ້ນ້ອງເຮັດແນວກິນແນວຢາກ ດຽວສາຍຊິຂຶ້ນໄປຊ່ວຍທາງເພິ່ນອີກ. ໂດຍ. ມາໃໝ່ ເຮັດແນວກິນແນວຢາກ ສູ້ໆ ໄປ ມື້ນີ້ໄປເລີຍ ໄປ ຮຽບຮ້ອຍແລ້ວບໍ່ຢູ່ເທິງ? ໂອ້ ຫຼັງຄາໃໝ່ນ້ອງບຸດສະບາ. ໂອ້ຍ ມ້າງໝົດເລີຍບໍ່? ຢ້ານວ່າຝົນຕົກ. ໂອ້ຍ ເຮົາມຸງທາງ ມາເລີຍ ແລ້ວອອກລາຍຢູ່ບໍ່? ສ່ຳເກົ່າບໍ່? ໂອ້ ໂອ້ ຝັ່ງນີ້ກໍມ້າງ. ນີ້ຫ້ອງນອນຂອງເພິ່ນ ບໍ່ເປັນຕອກບໍ່? ເອີ ຊິຂຶ້ນໄປນີ້. ເຈົ້າຕັດເຄື່ອງສີໃຫ້ລະຫັ້ນ. ຮະ? ຕັດຕີໂຕນັ້ນຫັ້ນ ໂຕນ້ອຍໆຫັ້ນ. ໂຕນ້ອຍຢູ່ພຸ້ນບໍ່? ບໍ່ ກໍຂຶ້ນນະ ເຈົ້າກໍມຸງ ຂຶ້ນນະ ຂຶ້ນໄດ້ຫັ້ນ. ຂຶ້ນໂລດ ເຈົ້າມຸງຊາຍໂຕນັ້ນມາເນາະ. ມາ ຕາກ້ອງ ຊິເອົາຂຶ້ນກ້ອງໃຫ້ເບິ່ງທາງເທິງນີ້. ໂອ້ ບ່າວບິກ ສູ້ໆເດີ. ນີ້ລະ ຈັກໜ້ອຍ ຈັກໜ້ອຍ ຈັກໜ້ອຍ. ໂອ້ ພີ່ນ້ອງເອີຍ ມຸງຮຽບຮ້ອຍ. ທາງນີ້ບ່າວມິກມາ. ອໍ ເຮືອນນ້ອງບຸດສະບາ. ຂໍອະນຸຍາດຈັບກ້ອງກ່ອນເດີ ຈັກໜ້ອຍຈຶ່ງຊ່ວຍ. ພໍດີມ້າງໝົດເລີຍພີ່ນ້ອງ ເຮືອນນ້ອງເພິ່ນ. ກ້າຢູ່ບໍ່ຂຶ້ນ? ພີ່ນ້ອງເອີຍ ຈັກຊິແລ້ວຫຼືບໍ່? ຮ້ອນບໍ່ ບ່າວມິກ? ຮ້ອນ ຮ້ອນຢູ່ ສູ້ໆເດີ. ກິນແລ້ວບໍ່ນ້ຳຫວານ? ແລ້ວ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກຄົນ ເຈັດຄົນ ແປດຄົນ ພີ່ນ້ອງເອີຍ. ໂອ້ ມຸມສູງ. ແລ້ວຮຽບຮ້ອຍ. ເປັນໄງ ໄດ້ມ້າງໝົດເລີຍ. ຖ້າຝົນບໍ່ຕົກໄຄແນ່ຕິມື້ນີ້ ຢ້ານແຕ່ຝົນນີ້ແຫຼະພີ່ນ້ອງເອີຍ. ພີ່ນ້ອງເອີຍ ກໍໄດ້ ຢ່າງໜ້ອຍກໍໄດ້ຊ່ວຍເຂົາ ຫຼັງຄາ. ບ່າວປອງ ຢູ່ລຸ່ມບໍ່? ໄປຢືມສັງກະສີບໍ່? ຮະ? ສາມສີ່ຄົນ. ບໍ່ ໂຕນີ້ຊິມ້າງເລີຍ ມ້າງເລີຍ ມ້າງໝົດເລີຍ ໃສ່ໃໝ່ເບິດ. ຄັກບໍ່? ບໍ່ ມັນຄືມັນນ້ອຍ ຄືວ່າມັນແບບມັນກວ້າງຫັ້ນນະ ຢູ່ທ່າແຕງ. ບໍ່ ມັນລາຄາຕ່າງເດ້ ລາຄາ 35 35 ແລ້ວໂຕກວ້າງ 99 ເອີ 90 ແຕ່ໜຶ່ງ ໜາອີກໂຕນັ້ນ. ມັນມີຈັກລຸ້ນ ສອງລຸ້ນ ມີສາມລຸ້ນ ອັນລຸ້ນທີສາມກໍ 65 ໂຕລຸ່ມບໍ່? ດຽວຖາມນ້ອງເພິ່ນກ່ອນວ່າມ້າງບໍ່ ຖາມເບິ່ງ ຢູ່ໃສລະເພິ່ນຢູ່? ນ້ອງບຸດສະບາ ມັນໄປຢູ່ໃສ? ຢືນຢູ່ນີ້ແຫຼະເຈົ້າ ຈັບກ້ອງຢືນຢູ່ນີ້ແລ້ວບໍ່ເປັນເດ້ ຊິໄປຕອກ. ກະສີມັນເຫຼື້ອມແຮງເບິ່ງນີ້ ກະເບື້ອງເນາະ ໃຫ້ກະເບື້ອງກະເຫຼື້ອມຄືກັນ ແດດຄັກໆ. ໄປພີ່ນ້ອງ ມາຊິຕອກ ມາ ຕອກແຕ່ທາງດຽວຫັ້ນບໍ່? ຕອກທາງນັ້ນກ່ອນບໍ່? ຕອກທາງນັ້ນກ່ອນບໍ່? ທາງນີ້ຍັງບໍ່? ເອີ ຍັງແລ້ວ ຍັງ ທາງນີ້ຍັງຊິຊ້ອນ ຊ້ອນເດ້ ຊ້ອນເທິງບໍ່? ເອີ ໂອ້ ຕອກໄວ້ມັນຊິບໍ່ຄາກັນ ເປັນຕອກແລ້ວ ຊິບໍ່ຄ້ຳຊັ້ນອັນປະຕູ. ແມ່ນແນ່ເນາະ ເອົາ ເອົາ ມາ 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 ແຖວຕົວນັ້ນຕອກມາເລີຍໂລດ. ເອີ ໄປ ລຸ່ມບໍ່? ຍັງຊິມຸງຕົວນັ້ນຄັບ ອັນນາມຸງຕົວສັ້ນໆຫັ້ນກ່ອນມາຫັ້ນ ຄັນໄດ້ຫັ້ນກ່ອນ. ໂອ້ ເອົາມຸງຄັນໄດ້ຫັ້ນ ໄປມຸງພຸ້ນ ຕັດຕົວທີ່ຫັ້ນຕີແທນ ມຸງຄັນໄດ້ຢູ່ຫັ້ນກ່ອນ. ມາ ພໍ່ເຖົ້າ. ເອົາມີດມາເດີ. ໂອ້ຍ ແດດຮ້ອນອີ່ຫຼີພີ່ນ້ອງເອີຍ. ເອົາມີດໄປຢູ່ຫັ້ນຕິ ໄປຢູ່ຫັ້ນ. ຕະປູຕົກກິນ. ໂອ້ ພີ່ນ້ອງເອີຍ ແດດຮ້ອນແຮງນີ້ເນາະ. ໃສ່ຖົງເລີຍ. ຫຶ? ໄດ້ລວມເລີຍກັບມຸກມື້ນີ້ບໍ່? ສັງກະສີນີ້ບໍ່? 64 ແມ່ນ. ບໍ່ພໍກະຕ້ອງໄດ້ໄປຊື້ອີກແລ້ວ ມຸກມັນນີ້. 2 ລ້ານປາຍ 2 ລ້ານ 2 ແສນກວ່າແລ້ວ 2 ລ້ານ 4 ລ້ານພຸ້ນແຫຼະ 4 ລ້ານ. ຄັນ 64 ປະມານ 4 ລ້ານປາຍ 5 ລ້ານນີ້ເນາະ. ມັນມີຕາມລຸ້ນມັນເດ້. ຄັນແບບວ່າຊິບໍ່ເຮັດໃໝ່ຫັ້ນ ດີກວ່າຊື້ໂຕແມັດ 65 ເລີຍ. ອ່ະ ພີ່ນ້ອງ ໂອເຄ ມີແຕ່ວ່າຊິປິດຄລິບກ່ອນ ຊິຊ່ວຍທາງເຮືອນນ້ອງເພິ່ນປິດຢູ່ເທິງຫຼັງຄາໄປເລີຍພີ່ນ້ອງເອີຍ. ເພາະວ່າຕອນນີ້ກໍຢູ່ເທິງຫຼັງຄາພີ່ນ້ອງ ມີແຕ່ວ່າຂໍຂອບໃຈເດີທາງຜູ້ໃຫຍ່ໃຈບຸນທຸກໆທ່ານທີ່ຊ່ວຍເຫຼືອນ້ອງບຸດສະບາ ກໍຂໍໃຫ້ທຸກທ່ານຈົ່ງມີແຕ່ຄວາມສຸກຄວາມຈະເລີນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ດົມປາດຖະໜາ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ລ່ຳໃຫ້ລວຍ ເຮັງໆ ປັງໆ ຍິ່ງຂຶ້ນໄປເດີ ພໍ່ແມ່ FC ເບິດສູ່ຄົນ. ພົບພໍ້ກັນໃໝ່ EP ໜ້າພີ່ນ້ອງ ດຽວຊິຕອນແລ້ວພຸ້ນແຫຼະ ດຽວຊິຖ່າຍອີກພີ່ນ້ອງເອີຍ. ບ່າວມິກ ບາຍບາຍ ບາຍບາຍ ບາຍບາຍເດີພີ່ນ້ອງ ພົບພໍ້ກັນໃໝ່.